ຝົນຕົກມາຈາກເມກດຳໜາທີ່ປົກຄຸມເມືອງວຽງຈັນ ທຳໃຫ້ຖະໜົນຫຼັກກາງເມືອງສຽບເງົາ ແລະ ຜູ້ຄົນພາກັນຫາທີ່ຫຼົ່ມມົກ. ໃນໜັງສັງຄົມທີ່ງຽບໆນັ້ນ, ທ່ານ ທອງສະຫວັນ ສາຍຊື່ ຜູ້ອາຍຸເກືອບ 60 ໄດ້ເດີນອອກຈາກສຳນັກງານກາງຂອງບໍລິສັດແສງທອງ, ສະຖາບັນອຸດສາຫະກຳທີ່ເຂົາຮ່ວມກັບໝູ່ຮ່ວມສ້າງມາຈາກຫຼາຍສິບປີກ່ອນ. ຂະນະທີ່ຝົນຍັງຕົກຢູ່, ເຂົາໄປທີ່ລົດຂອງຕົວເອງ, ເປີດປະຕູລົດ ແລະ ເຂົ້າໄປນັ່ງໃນທີ່ນັ່ງຄົນຂັບຂີ່ ກ່ອນຈະຮູ້ສຶກວ່າມີອະໄລຢ່າງໜຶ່ງຢູ່ຂ້າງຫຼັງ. ເຂົາເບິ່ງຜ່ານກະຈົກຫຼັງ ແລະ ເຫັນເງົານ້ອຍຂອງເດັກຍິງຄົນໜຶ່ງທີ່ນັ່ງກົງໜ້າຂາຂອງຕົວເອງ, ສະພາບເປັນເດັກແຕ່ງຕົວມໍມອດ, ເສື້ອຂາດ ແລະ ເທົາທີ່ເກົາຜົມເປັນມິດ. ດ້ວຍແສງໄຟຈາກເປິງລົດ, ເຫັນໄດ້ຊັດເຖິງຄວາມຍ່າງທຸກຂອງໂອ. ເຂົາເວົ້າດ້ວຍສຽງຄ່ອຍແຕ່ເຂັ້ມຂຸ້ນ, ເຈົ້າເຂົ້າມາໃນນີ້ໄດ້ຈັ່ງໃດ? ເດັກຍິງຢືນຈ້ອງມອງຂຶ້ນມາດ້ວຍຕາທີ່ເປັນກັງວົນ ແລະ ຄ່ອຍເວົ້າ, ຂ້ອຍຂາຍເຂົ້າເຊົ້າຢູ່ຕະຫຼາດໃກ້ນີ້, ແລ້ວຂ້ອຍໄດ້ຍິນຂໍ້ຄວາມໜຶ່ງຈາກສຳນັກງານຂອງທ່ານ, ມີຄົນກຳລັງຈະທຳລາຍທ່ານ ແລະ ຂ້ອຍຢາກໃຫ້ທ່ານຮູ້. ເຂົາອ້າປາກ, ແຕ່ບໍ່ທັນໄດ້ເວົ້າຫຍັງ, ເດັກນ້ອຍກໍສຽງຫົວລົງ ພ້ອມດ້ວຍສຽງທີ່ໝັ້ນໃຈຂຶ້ນ, ຂ້ອຍຍິນເຂົາເວົ້າວ່າ ພື້ນທີ່ຈະຂາຍທຸລະກິດໃຫ້ຄົນຕ່າງປະເທດ ແລະ ຈະໃຫ້ທ່ານເປັນພຽງຫົວໜ້າໃນນາມ ໂດຍທີ່ບໍ່ມີອຳນາດຈິງ. ຂ້ອຍຈື່ຈັກຄຳວ່າ ມາທີ່ສັກແຕ່ເຊັນໃຫ້. ທອງສະຫວັນນິ່ງງັນ, ໃຈເຂົາເຕັມໄປດ້ວຍຄວາມຄິດເສຍໃຈ ແລະ ບໍ່ເຊື່ອໃນສິ່ງທີ່ຕົນໄດ້ຍິນ. ບັນດາຜູ້ທີ່ເຂົາເຄີຍໄວ້ໃຈມາຫຼາຍປີ ກຳລັງຫັນຫຼັງໃສ່ເຂົາ, ໃຫ້ເຂົາຫຼົງເຊື່ອ, ໃຫ້ເຂົາກາຍເປັນຕົວເລືອກໃນແຜນການຂອງຄົນອື່ນ. ເຂົາໄດ້ສັງເກດເຫັນແຜ່ນກະດາດໃນມືຂອງເດັກນ້ອຍ, ໃນນັ້ນມີການຂຽນຂໍ້ຄວາມດ້ວຍປາກກາລົບລ້າມ, ມີຊື່ບຸກຄົນ, ມີວັນທີ ແລະ ຄຳທີ່ໜ້າສົນໃຈຫຼາຍ. ມັນດູເໝືອນບໍ່ໄດ້ແຕ່ເດັກນ້ອຍທຳຂຶ້ນເລີຍ, ມັນມີແນວຄວາມຈິງຈັງ ແລະ ສັດທາ. ເຂົາປິດປະຕູ, ເປີດແອ ແລະ ຂັບລົດອອກຈາກສຳນັກງານໄປຢ່າງຊ້າ, ດ້ວຍໃຈທີ່ເຕັມໄປດ້ວຍຄວາມສັບສົນ, ແຕ່ກໍປະກອບດ້ວຍຄວາມຫາວິທີປົກປ້ອງສິ່ງທີ່ເຂົາສ້າງມາຕະຫຼອດຊີວິດ, ພ້ອມກັບເດັກນ້ອຍທີ່ນັ່ງຢູ່ບ່ອນຫຼັງ ເປັນພະຍານທີ່ບໍ່ຖືກຄາດຄິດວ່າຈະກາຍເປັນຄົນສຳຄັນທີ່ສຸດໃນເລື່ອງນີ້. ຫຼັງຈາກທອງສະຫວັນຂັບລົດອອກຈາກສຳນັກງານໄປໃນຄືນນັ້ນ, ສາຍຝົນຍັງຄົງຕົກຢ່າງບໍ່ຂາດສາຍ. ຖະໜົນຫຼັກກາງເມືອງສະທ້ອນແສງໄຟສີເຫຼືອງຈາກສາຍໄຟຟ້າຂ້າງທາງ ກາຍເປັນພາບທີ່ເງົາງາມແຕ່ເປັນເງົາເສົ້າ. ນ້ອຍນັ່ງຢູ່ບ່ອນຫຼັງ ຈັບແຜ່ນກະດາດໃນມືແໜ້ນໜັ້ນ, ສາຍຕາຂອງເດັກນ້ອຍດູມີຄວາມຢ້ານກົວ, ແຕ່ກໍເຕັມໄປດ້ວຍຄວາມຕັ້ງໃຈ. ທອງສະຫວັນມອງຜ່ານກະຈົກຫຼັງກ່ອນຈະເວົ້າດ້ວຍສຽງເບົາ, ເຈົ້າຊື່ຫຍັງ ແລະ ເປັນຫຍັງຈຶ່ງກ້າເຂົ້າມາໃນລົດຂອງຂ້ອຍແບບນີ້? ນ້ອຍຕອບວ່າ, ຂ້ອຍຊື່ນ້ອຍ, ຂ້ອຍຂາຍເຂົ້າເຊົ້າຢູ່ຕະຫຼາດໃກ້ນີ້, ຂ້ອຍໄດ້ຍິນເຂົາເວົ້າກັນໃນຫ້ອງປະຊຸມຊັ້ນເທິງ. ພວກເຂົາກຳລັງຈະຫັນຫຼັງໃສ່ທ່ານ. ຄຳວ່າຫັນຫຼັງເຮັດໃຫ້ຫົວໃຈຂອງທອງສະຫວັນເຈັບແປບຮາວກັບມີມີດທີ່ມອດມາແທງໃສ່. ລາວຄິດເຖິງສົມໄຊ, ໝູ່ຮ່ວມສ້າງບໍລິສັດດ້ວຍກັນ, ຜູ້ທີ່ລາວໄວ້ໃຈເໝືອນພີ່ນ້ອງຮ່ວມເລືອດ, ແລະ ວຽງຄຳ ຜູ້ຊາຍທີ່ເຄີຍມີຄວາມຮູ້ສຶກດີຕໍ່ກັນໃນອະດີດ, ແຕ່ບັດນີ້ພວກເຂົາເປັນຜູ້ກຳລັງຄິດທຳລາຍເຂົາ. ນ້ອຍເວົ້າຕໍ່, ຂ້ອຍຮູ້ວ່າຂ້ອຍເປັນແຄ່ເດັກຂາຍເຂົ້າ, ແຕ່ຂ້ອຍຈື່ຈັກຄຳຂອງຄົນໃຫຍ່ດີ, ຂ້ອຍຈຳໄດ້ຊື່ບໍລິສັດ, ຈຳໄດ້ຈຳນວນເງິນ, ຈຳໄດ້ກະທັ່ງຄຳສັບທີ່ພວກເຂົາໃຊ້ກັນ. ນ້ອຍເອົາແຜ່ນກະດາດທີ່ຂຽນດ້ວຍລາຍມືຫຍັບຢູ່ໃນມືຍື່ນໃຫ້ທອງສະຫວັນ, ໃນນັ້ນມີຊື່ບໍລິສັດປອມຫຼາຍແຫ່ງ, ມີຈຳນວນເງິນທີ່ຖືກເວົ້າຖືກສົ່ງ ແລະ ມີບັນທຶກປະໂຫຍກສຳຄັນ. ທອງສະຫວັນມອງດ້ວຍຄວາມປະຫວັ່ນ, ເຂົາຮູ້ສຶກວ່າເດັກນ້ອຍຄົນນີ້ບໍ່ແມ່ນເພິ່ງຄິດຫຼອກເຂົາ, ແຕ່ເປັນພະຍານທີ່ຊື່ສັດ ແລະ ມີຄວາມກ້າຫານ. ຄວາມຮູ້ສຶກຊື່ສັດນັ້ນເຮັດໃຫ້ໃນໃຈຂອງເຂົາມີແສງສະຫວ່າງຂຶ້ນມາອີກຄັ້ງ. ຂະນະທີ່ລົດແລ່ນຜ່ານສະຖານທີ່ຕ່າງໆໃນເມືອງ, ທອງສະຫວັນໄດ້ຖາມນ້ອຍດ້ວຍຄວາມສົນໃຈ, ເຈົ້າບໍ່ຢ້ານບໍທີ່ຈະເວົ້າອອກມາ, ຖ້າພວກເຂົາຮູ້ອາດຈະທຳຮ້າຍເຈົ້າ? ນ້ອຍຕອບດ້ວຍຄວາມໝັ້ນໃຈ, ຂ້ອຍກັງວົນ, ແຕ່ຖ້າບໍ່ມີໃຜເວົ້າຄວາມຈິງ, ໂລກນີ້ຈະມີຄວາມຍຸຕິທຳໄດ້ຈັ່ງໃດ? ພໍ່ຂອງຂ້ອຍເຄີຍສອນວ່າ, ຖ້າເຫັນຄວາມຜິດ ແລະ ບໍ່ກ້າເວົ້າ, ໃນວັນໜ້າຂ້ອຍອາດຈະເປັນຄົນທີ່ຖືກກະທຳຜິດເອງ. ຄຳຂອງເດັກນ້ອຍເຮັດໃຫ້ທອງສະຫວັນຮູ້ສຶກຢ່າງໃຫຍ່, ລາວເຄີຍຮູ້ສຶກວ່າຕົນເປັນຜູ້ທີ່ສ້າງທຸກສິ່ງດ້ວຍຄວາມອົດທົນ ແລະ ໄດ້ຮັບຄວາມໄວ້ໃຈຈາກຄົນຮອບຂ້າງ. ແຕ່ບັດນີ້ ເດັກນ້ອຍທີ່ບໍ່ມີຫຍັງເປັນຊັບສົມບັດກັບສອນເຮົາວ່າ ຄວາມກ້າຫານ ແລະ ຄວາມຊື່ສັດບໍ່ຈຳເປັນຕ້ອງມີອາຍຸ ຫຼື ສະຖານະ. ຄືນນັ້ນ ທອງສະຫວັນພານ້ອຍໄປສົ່ງທີ່ຕະຫຼາດເກົ່າ, ບ່ອນທີ່ເດັກນ້ອຍເຊົານອນຢູ່ໃຕ້ຫຼັງຄາສັງກະສີເກົ່າ. ກ່ອນຈະລາຈາກ, ນ້ອຍຍື່ນມືຈັບມືຂອງທອງສະຫວັນດ້ວຍສາຍຕາທີ່ໝັ້ນໃຈ, ຂ້ອຍເຊື່ອວ່າທ່ານຈະຊ່ວຍຕົນເອງໄດ້, ແຕ່ຖ້າຂ້ອຍຊ່ວຍຫຍັງໄດ້, ຂ້ອຍກໍຈະຊ່ວຍ. ຄືນນັ້ນ ທອງສະຫວັນບໍ່ສາມາດນອນຫຼັບໄດ້, ຄວາມຄິດຫຼາຍຢ່າງວຸ່ນວາຍໃນຫົວເປັນຫຍັງ. ໃນຄືນຕໍ່ມາ, ທອງສະຫວັນນັ່ງຢູ່ໃນຫ້ອງຮັບແຂກຂອງບ້ານ, ເບິ່ງແສງໄຟຂອງເມືອງວຽງຈັນຜ່ານກະຈົກໜ້າຕ່າງດ້ວຍຄວາມຄິດຫຼາຍ. ໃຈເຂົາເຂັ້ມຂຶ້ນທຸກຂະໜາດ, ຄວາມໄວ້ໃຈທີ່ເຄີຍມີຕໍ່ຄົນທີ່ເຂົາເອີ້ນວ່າມິດສະໜິດ, ມັນຮູ້ສຶກເໝືອນຖືກຮອຍແຕກໄປແລ້ວ, ແຕ່ກໍຍັງບໍ່ສາມາດປ່ອຍມືເຂົາຄົນນັ້ນໄດ້, ບໍ່ສາມາດປ່ອຍໃຫ້ຄວາມຈິງແທ້ບໍ່ຖືກຄົ້ນພົບ. ລຸງເຊົ້າ, ທອງສະຫວັນໄດ້ໄປທີ່ຕະຫຼາດເກົ່າໃນໄມ້ຂອງເມືອງ, ບ່ອນທີ່ເຂົາຮູ້ວ່ານ້ອຍຂາຍເຂົ້າເຊົ້າ ແລະ ນອນຢູ່ໃນເຊັ່ງມື້ກ່ອນ. ລາວເຫັນນ້ອຍນັ່ງຢູ່ຂ້າງແຜງຂາຍ, ກຳລັງຫໍ່ເຂົ້າໃສ່ຖົງໃຫ້ລູກຄ້າດ້ວຍໃບໜ້າທີ່ເຫັນຄົດຄວາມເມື່ອຍແຕ່ບໍ່ມີວິເສດ. ເມື່ອນ້ອຍເຫັນທອງສະຫວັນ, ນາງກໍຍິ້ມໃຫ້ແບບງ່າຍ ກ່ອນຈະຕື່ນໃຈທີ່ເຫັນທ່ານກັບຄືນມາ. ທອງສະຫວັນໄດ້ບອກນ້ອຍໃຫ້ມັດຂອງ ແລະ ຊວນໄປກິນເຂົ້າເຊົ້າກັນທີ່ຮ້ານແຫ່ງໜຶ່ງໃນຊຸມຊົນ. ໃນໃຈຂອງເຂົາມີແຜນທີ່ກໍ່ຮ່າງໃນຫົວ ແລະ ນ້ອຍຈະເປັນຄົນທີ່ສຳຄັນທີ່ສຸດໃນການປົດລະລາຍຄວາມຈິງນີ້, ແຕ່ກໍຈຳເປັນຕ້ອງມີຄົນທີ່ມີປະສົບການ ແລະ ເຂົາຄິດເຖິງຄົນຜູ້ໜຶ່ງ. ຊື່ຂອງເຂົາຄືຈັນທະວີ, ຄັ້ງໜຶ່ງເຄີຍເປັນຫົວໜ້າຝ່າຍບັນຊີຄົນທີ່ມີຄວາມຊື່ສັດ ແລະ ຂະຫຍັນ, ແຕ່ຖືກຂັບອອກໄປເມື່ອ 2 ປີກ່ອນດ້ວຍຂໍ້ຫາວ່າມີທະນາຄົມຕໍ່ໄປຍັງຂໍ້ມູນທີ່ບໍ່ຄວນ. ແຕ່ທອງສະຫວັນຮູ້ວ່າມັນເປັນຫຼັກຜົນທີ່ສົມໄຊ ແລະ ວຽງຄຳສ້າງຂຶ້ນ ເພື່ອຂັບຄົນທີ່ອາດຈະຂັດຂວາງພວກເຂົາ. ຫຼັງຈາກຮັບປະທານອາຫານເສັດ, ທອງສະຫວັນໃຫ້ນ້ອຍກັບໄປຂາຍຂ້າວຕໍ່, ແລ້ວເຂົາຂັບລົດໄປຕາມຫາຈັນທະວີ. ບ້ານຂອງຈັນທະວີຢູ່ໃນຊານໃຫຍ່ຂອງເມືອງ. ລາວເຮັດງານເປັນຄົນຄວບຄຸມບັນຊີໃນສະຖາບັນເອກະຊົນແຫ່ງໜຶ່ງ. ເມື່ອເຫັນໃບໜ້າຂອງທອງສະຫວັນຢູ່ທາງໜ້າປະຕູ, ຈັນທະວີມີທ່າທີຕົກໃຈ, ແຕ່ກໍໃຫ້ການຕ້ອນຮັບແບບສຸພາບ. ທອງສະຫວັນເວົ້າກົດໃຈຂໍໂທດທີ່ເຄີຍບໍ່ປົກປ້ອງຈັນທະວີ ແລະ ຂໍໃຫ້ຈັນທະວີຊ່ວຍເຮັດວຽກບາງຢ່າງຂອງການສືບຫາຄວາມຈິງທີ່ເກີດຂຶ້ນ. ຈັນທະວີນິ່ງງັນໄລໜຶ່ງ ແລະ ຕອບກັບດ້ວຍຄຳເວົ້າໜັກແໜ້ນ, ຖ້າທ່ານຕັ້ງໃຈແທ້, ຂ້ອຍກໍຂ້ອງໃຈ, ແຕ່ເງື່ອນໄຂຄືຂ້ອຍຕ້ອງໄດ້ຄວາມຈິງທັງໝົດ ແລະ ບໍ່ມີການປິດບັງໃດອີກ. ພາຍໃນ 2 ມື້ຕໍ່ມາ, ທອງສະຫວັນ, ຈັນທະວີ ແລະ ນ້ອຍໄດ້ເລີ່ມການສືບຄົ້ນຂໍ້ມູນເບື້ອງລຶກ. ນ້ອຍເປັນຄົນຫຼັກໃນການຄົ້ນຂໍ້ມູນທີ່ເກີດຂຶ້ນໃນບໍລິສັດ ໂດຍຜ່ານການຟັງການສົນທະນາຂອງພະນັກງານຂະໜາດໃຫຍ່. ຈັນທະວີຄ້ານຂໍ້ມູນ ແລະ ວິເຄາະໃຫ້ເຫັນແຜນການກົງກວງຢ່າງລະອຽດ. ທອງສະຫວັນເຂົ້າໃຈແລ້ວວ່າເລື່ອງນີ້ບໍ່ແມ່ນການຄິດຫຼອກຂອງເດັກຍິງໜຶ່ງເທົ່ານັ້ນ, ແຕ່ເປັນສຽງຂອງຄວາມຈິງທີ່ຖືກເລືອນລົງມາໂດຍຕະຫຼອດ. ໃນຄືນນັ້ນ, ທອງສະຫວັນກັບຈັນທະວີໄດ້ນັ່ງຢູ່ໃນຫ້ອງເຫງົາໜຶ່ງ ພ້ອມດ້ວຍເອກະສານຫຼາຍແຜ່ນທີ່ໄດ້ຮັບຈາກການສືບຄົ້ນຂອງນ້ອຍ ແລະ ການວິເຄາະຂອງຈັນທະວີ. ໃນເອກະສານເຫຼົ່ານັ້ນປະກອບໄປດ້ວຍຂໍ້ມູນທາງການເງິນ, ໃບແຈ້ງໜີ້, ແຜນການຖ່າຍໂອນທຸລະກິດບໍລິສັດໃຫ້ບໍລິສັດຕ່າງປະເທດຜ່ານບໍລິສັດນ້ອຍທີ່ມີຊື່ຄ້າຍກັນ ແລະ ທີ່ສຳຄັນທີ່ສຸດຄືການເຊັນລົງນາມຢ່າງຜິດປົກກະຕິຂອງຜູ້ຈັດການສູງສຸດ ແລະ ຄະນະກຳມະການທີ່ທອງສະຫວັນຄົນເຄີຍໄວ້ໃຈ. ຈັນທະວີຫຼຽວຕາມອ່ານໃບເອກະສານພ້ອມກັບຈື່ຈັກລາຍເຊັນແຕ່ລະຄົນໄດ້ແນ່ນອນ. ລາວເວົ້າວ່າໃນນັ້ນມີລາຍເຊັນປອມປະປົນໄປກັບຂອງຈິງ ແລະ ຫາກເອົາໄປກວດທີ່ພາກກົດໝາຍ ຈະເຫັນຄວາມບໍ່ຖືກຕ້ອງຫຼາຍຈຸດ. ທອງສະຫວັນສ່ຽງຫົວແບບເຂັ້ມຂັນ, ໃນໃຈເຂົາເຕັມໄປດ້ວຍຄວາມຮູ້ສຶກຖືກຫັກຫຼັງ, ແຕ່ພ້ອມກັນນັ້ນກໍພ້ອມສູ້ເພື່ອຄວາມຖືກຕ້ອງ. ໃນຄືນດຽວກັນນັ້ນ, ພວກເຂົາໄດ້ພານ້ອຍໄປຢູ່ບ່ອນປອດໄພ, ເພາະເຂົາເຊື່ອວ່າສິ່ງທີ່ນ້ອຍຮູ້ອາດຈະເຮັດໃຫ້ນາງກາຍເປັນເປົ້າໝາຍ, ເປັນສິ່ງທີ່ທອງສະຫວັນກັງວົນຫຼາຍທີ່ສຸດ. ຄວາມປອດໄພຂອງເດັກນ້ອຍແຫ່ງຄວາມຈິງນີ້ ແມ່ນຫົວໃຈຫຼັກທີ່ເຂົາຕ້ອງດູແລ. ຕໍ່ມາຈັນທະວີໄດ້ນັດພົບກັບນັກກົດໝາຍຜູ້ໜຶ່ງທີ່ເຄີຍເຮັດວຽກດ້ວຍກັນ, ນາງຊື່ອອນສະຫວັນ, ມີຄວາມເກົ່າແກ່ໃນວົງການ ແລະ ຮູ້ທັນລາຍລະອຽດຂອງການສືບສວນທາງກົດໝາຍ. ອອນສະຫວັນໄດ້ຮັບເອກະສານເຫຼົ່ານັ້ນ ແລະ ໄດ້ເຊີນທອງສະຫວັນມາສະພາການໃຫ້ປາກຄຳໃນຂັ້ນຕອນທີ່ຈະນຳໄປສູ່ການຍື່ນຟ້ອງຮ້ອງຕໍ່ກະຊວງພານິດ ແລະ ຫຼັງຈາກນັ້ນຈະເປີດເຜີຍຂໍ້ມູນຕໍ່ສື່ມວນຊົນ. ໃນຂະນະດຽວກັນນັ້ນ, ຂ່າວລືກໍໄດ້ແຜ່ສະພັດຢູ່ພາຍໃນບໍລິສັດ, ເຈົ້າໜ້າທີ່ລະດັບກາງ ແລະ ພະນັກງານຈຳນວນຫຼາຍເລີ່ມສົ່ງສຽງຫາກັນເປັນເລື່ອງ. ໃນວັນນັ້ນ, ສົມໄຊໄດ້ນັດປະຊຸມດ່ວນ ແລະ ພະຍາຍາມປະຕິເສດຂ່າວລື ໂດຍອ້າງວ່າເປັນຂ່າວປອມ ແລະ ມີຄົນພະຍາຍາມຍຸບລ້າງຄວາມເຈລິນຂອງບໍລິສັດ. ແຕ່ທອງສະຫວັນບໍ່ຢຸດ, ເຂົາໄດ້ຈັດຕັ້ງການຖະແຫຼງຂ່າວຢ່າງເປັນທາງການຢູ່ໂຮງແຮມໃຈກາງເມືອງ. ທີ່ນັ້ນເຂົາໄດ້ກ່າວໃນສິ່ງທີ່ຕົນເຫັນ ແລະ ໄດ້ປະສົບ, ພ້ອມກັບເອກະສານ ແລະ ພະຍານຫຼັກຖານທີ່ຈັນທະວີ ແລະ ນ້ອຍເຮັດໃຫ້ແກ່ເຂົາເປັນຄັ້ງທຳອິດໃນຊີວິດ ທີ່ເຂົາໄດ້ເຮັດສິ່ງທີ່ຕົນເອງກ່າວວ່າມັນຄວນຖືກເຮັດແຕ່ກ່ອນ. ພາຍຫຼັງຈາກນັ້ນ, ຂ່າວສານໄດ້ລະເບີດອອກໄປໃນສື່ມວນຊົນ, ການຂຸດລວງ, ການປ່ອນແຜ່ສິ່ງບໍ່ຖືກຕ້ອງຖືກເປີດເຜີຍ ແລະ ສັ່ນສະເທືອນຄວາມເຊື່ອມຈາກພາຍໃນຂອງບໍລິສັດຕໍ່ສາທາລະນະທີ່ທຳງານຢູ່ທຸກມື້. ຈະເກີດຫຍັງຕໍ່ໄປບໍ່ມີໃຜຮູ້, ແຕ່ໃນໃຈຂອງທອງສະຫວັນ ມັນພ້ອມເພື່ອສູ້ກັບມັນແລ້ວ. ພາຍຫຼັງຈາກງານຖະແຫຼງຂ່າວທີ່ເຮັດໃຫ້ທຸກຢ່າງເປີດເຜີຍອອກສູ່ສາທາລະນະ, ການສັ່ນສະເທືອນທີ່ກໍ່ຕົວມານານໄດ້ແຕກລະເບີດຢ່າງໄຮ້ການຄາດຄິດ. ສື່ມວນຊົນທຸກສຳນັກຂ່າວ, ທັງທີ່ໃນປະເທດ ແລະ ຕ່າງປະເທດ, ລ້ວນລາຍງານເລື່ອງຄະດີຂອງທອງສະຫວັນ ທີ່ອອກມາແຈ້ງຂ່າວກ່ຽວກັບການທຸຈະລິດທາງການເງິນໃນບໍລິສັດຂອງເຂົາເອງ ທີ່ເຄີຍເປັນປະທານ. ຂ່າວສານເຮັດໃຫ້ລາຄາຫຸ້ນຂອງບໍລິສັດດິ່ງລົງຢ່າງໄຮ້ຈຸດຕ້ານ. ຜູ້ຮ່ວມທຶນຫຼາຍຄົນຮຽກຮ້ອງໃຫ້ກົດໝາຍເຂົ້າມາຈັດການ ແລະ ຂໍໃຫ້ຜູ້ຮັບຜິດຊອບຖືກນຳຕົວໄປດຳເນີນຄະດີ. ກົດດັນຂອງສັງຄົມມີພະລັງເຫຼືອເຊື່ອ, ແມ່ນແຕ່ພວກເຂົາໄດ້ລົບລ້າງຄວາມສັດຊື່ຂອງຜູ້ບໍລິສັດໃນສາຍຕາຂອງປະຊາຊົນໄປແລ້ວ. ຄວາມເສຍຫາຍທາງຊື່ສຽງ ແລະ ສະຖານະຄືບາດແຜທີ່ຍາກຈະຮັກສາ. ແຕ່ແມ່ນສຳລັບທອງສະຫວັນ, ການແຈ້ງຂ່າວເຮັດໃຫ້ເຂົາຮູ້ສຶກເໝືອນໄດ້ປົດພົ້ນຂໍ້ມືດ, ຄວາມຈິງໄດ້ຖືກຄືນສູ່ແສງສະຫວ່າງ ແລະ ຄວາມສື່ສານລະຫວ່າງຂອງເຂົາ ແລະ ປະຊາຊົນຖືກເຊື່ອມໂຍງຄືນອີກຄັ້ງ. ນ້ອຍເດັກນ້ອຍຜູ້ທີ່ຄົນຈຳນວນຫຼາຍເຄີຍບໍ່ໃສ່ໃຈ ກັບກາຍເປັນພະຍານຄົນສຳຄັນໃນການແລກປ່ຽນປະຫວັດສາດໃນຄັ້ງນີ້, ເຮັດໃຫ້ສື່ຕ່າງເຂົ້າມາສຳພາດ, ເຊິ່ງແນ່ນອນວ່ານາງບໍ່ຄ່ອຍປະຕິເສດ. ຄຳຕອບຂອງນາງເປັນຄວາມສັນສະຫງົບ ແລະ ຈຸງຈິງ, ທ່າມກາງຄວາມຈັບຈ້ອງຂອງຄົນທັງປະເທດ, ແມ່ນຄວາມເປັນທຳ ແລະ ຄວາມກ້າຫານໃນຄົນຕົ້ນນ້ອຍທີ່ເຮັດໃຫ້ປວງໄຟຫຼາຍດວງໃນສັງຄົມເລີ່ມຕິດສະຫວ່າງ. ຂ້າງໜ້າຄະນະກຳມະການກົດໝາຍກໍໄດ້ເອົາຄະດີນີ້ເຂົ້າສູ່ການພິຈາລະນາຢ່າງເປັນທາງການ ແລະ ສັ່ງໃຫ້ຕັ້ງຄະນະກຳມະການກວດສອບພິເສດ, ສົມໄຊ ວຽງຄຳ ແລະ ຜູ້ທີ່ກ່ຽວຂ້ອງອີກຫຼາຍຄົນຖືກຮຽກໂຕໄປສອບສວນ ແລະ ຖືກລະງັບຈາກຕຳແໜ່ງເພື່ອຫ້ອມຫຼັກຖານ. ການເຄື່ອນໄຫວໃນອົງກອນ ແລະ ສັງຄົມເກີດຄວາມຄຶກຄື້ນຢ່າງຫຼວງ, ຄົນເຫັນຄວາມພຽງພໍ ແລະ ການລົງໂທດທີ່ຢູ່ເໜືອກົດໝາຍຖືກພິພາກສາໃຫ້ກັບຄືນໃຫ້ຍຸຕິທຳ. ໃນຄືນໜຶ່ງຫຼັງຈາກໄດ້ຮັບຂ່າວວ່າກະຊວງຍຸຕິທຳໄດ້ເລີ່ມຂັ້ນຕອນດຳເນີນຄະດີ, ທອງສະຫວັນຢືນຢູ່ໜ້າລະບຽງແມ່ນໄປຫານ້ອຍ, ເຂົາຈ້ອງມອງເຂົ້າໃນຕາຂອງເດັກນ້ອຍ ແລະ ເວົ້າວ່າ ເຈົ້າຄືຄົນທີ່ເຮັດໃຫ້ຂ້ອຍຮູ້ວ່າຄວາມຈິງມີຄ່າເທົ່າໃດ, ເຈົ້າຄືຄົນທີ່ບໍ່ໄດ້ສຶງສາ ແລະ ບໍ່ເຫັນແກ່ຕົວເອງ ແລະ ເຈົ້າຄືຄວາມຫວັງຂອງຫຼາຍຄົນທີ່ກຳລັງຕົ້ນທຸກ. ແມ່ນແຕ່ໃນໃຈຂອງນ້ອຍ, ຄຳເຫຼົ່ານັ້ນບໍ່ໄດ້ເຮັດໃຫ້ນາງຮູ້ສຶກເປັນຮອຍ, ແຕ່ເຮັດໃຫ້ນາງກົດໃຈຫຼາຍກວ່າເກົ່າ ວ່າເຈົ້າໜ້າທີ່ນ້ອຍກໍສາມາດສ້າງການປ່ຽນແປງໄດ້ ແລະ ບາງຄັ້ງຄວາມຈິງບໍ່ຈຳເປັນຕ້ອງມີສຽງດັງ, ແຕ່ມັນຕ້ອງມີຄົນກ້າທີ່ຈະເວົ້າມັນອອກມາ. ໃນໄລຍະເວລາທີ່ຄະດີດຳເນີນໄປ, ທອງສະຫວັນ ແລະ ຄົນກ່ຽວຂ້ອງທີ່ມີສ່ວນໃນການເປີດເຜີຍຄວາມຈິງກໍຖືກກວດສອບ ແລະ ໄດ້ຮັບຄວາມຄຸ້ມຄອງຈາກຫຼາຍຝ່າຍ, ໂດຍສະເພາະນ້ອຍ ທີ່ບັດນີ້ຖືກຖືວ່າເປັນພະຍານຄົນສຳຄັນຕໍ່ຄະດີ. ເຮືອນພັກຊົ່ວຄາວຂອງນາງຖືກສົ່ງໃຫ້ມີການຮັກສາຄວາມປອດໄພສູງ ແລະ ມີເຈົ້າໜ້າທີ່ພິເສດຄອຍຄຸ້ມຄອງ. ແຕ່ການປ່ຽນແປງຢ່າງຮວດເລັວນີ້ກໍບໍ່ໄດ້ເຮັດໃຫ້ຊີວິດຂອງທຸກຄົນງ່າຍຂຶ້ນ. ທອງສະຫວັນຖືກສື່ບາງສຳນັກຂ່າວຕັ້ງຄຳຖາມວ່າ ເປັນການສ້າງສະລິມສຽງ ຫຼື ການມີແຜນການລົບລ້າງພາຍໃນເພື່ອແຂ່ງຂັນທາງທຶນ. ຈັນທະວີເຫັນວ່າການໂຈມຕີນີ້ກໍແມ່ນສ່ວນໜຶ່ງຂອງຄວາມຈິງທີ່ຫຼາຍຄົນບໍ່ກົດຮັບ, ແຕ່ເຂົາກໍແນ່ນອນວ່າຫາກໃຈບໍ່ເປັນທຳ, ຂໍ້ເທັດກໍຈະມີອຳນາດໜ້າກົວໃນສັງຄົມຕໍ່ໄປ. ນ້ອຍເລີ່ມຮູ້ສຶກວ່າຄວາມຫວັງຂອງນາງບໍ່ເປັນແຄ່ການໄດ້ກິນເຂົ້າຈົນອີ່ມ ຫຼື ໄດ້ມີເງິນຊື້ສິ່ງຂອງ, ແຕ່ເປັນຄວາມຫວັງທີ່ຈະເຫັນຜູ້ໃຫຍ່ເຮັດໃນສິ່ງທີ່ຖືກຕ້ອງ ແລະ ປົກປ້ອງຄວາມຍຸຕິທຳຢ່າງຈິງຈັງ. ນາງຖືກເຊີນໄປປາໄສຢູ່ງານປະຊຸມຂະໜາດໃຫຍ່ຫຼາຍເທື່ອ ທີ່ຊຶ່ງເວົ້າກ່ຽວກັບສິດຂອງເດັກນ້ອຍ ແລະ ສຽງຂອງຜູ້ທີ່ຖືກເຂັບຂີ່ແມ່ນຖືກນຳສົ່ງຂຶ້ນເວທີທີ່ໃຫຍ່ຂຶ້ນໄປທຸກທີ່. ທອງສະຫວັນເບິ່ງເຫັນນ້ອຍຢູ່ບ່ອນທີ່ໃຈ ແລະ ປາກຂອງນາງມີພະລັງໜັກກວ່າການເປັນລູກຈ້າງ ຫຼື ຜູ້ປະຈົບໄພ, ແລະ ໃນສາຍຕາຂອງເຂົາ, ເດັກນ້ອຍຜູ້ນີ້ຄືສັນຍາລັກຂອງຄວາມປ່ຽນແປງ. ແມ່ນຖ້າເລື່ອງນີ້ບໍ່ເກີດຂຶ້ນ, ເຂົາຄົນໜຶ່ງກໍຈະຍັງຢູ່ໃນໂລກທີ່ສະຫວ່າງແຕ່ຂອງປອມ. ຈັນທະວີກໍເຫັນຊີວິດໃໝ່ຂອງຕົນເອງ ທີ່ເຄີຍເຫັນວ່າແພ້ບັດນີ້ໄດ້ກາຍເປັນຄົນທີ່ກ້າຈະເຮັດໃຫ້ຄວາມຈິງມີສຽງ ແລະ ຄວາມຍຸຕິທຳໄດ້ຖືກນຳສົ່ງກັບຄືນສູ່ຄົນທົ່ວໄປ. ໃນບ່ອນເຮັດວຽກຂອງທອງສະຫວັນ, ຫຼາຍວຽກໄດ້ປ່ຽນແປງຢ່າງມີນິຍາມ. ທ່ານໄດ້ສ້າງບໍລິສັດໃໝ່ທີ່ເນັ້ນຫຼັກທຳ ແລະ ຄວາມຍຸຕິທຳ, ໃຊ້ວິທີການບໍລິຫານແບບໃສ່ໃຈຄົນ, ເປີດໃຫ້ມີການແລກປ່ຽນ ແລະ ກະຈາຍສິດໃຫ້ພະນັກງານທຸກລະດັບ. ນັ້ນແມ່ນບໍ່ໃຊ່ເພື່ອລ້າງຄວາມຜິດໃນອະດີດ, ແຕ່ເປັນການເລີ່ມໃໝ່ຢ່າງມີຄວາມໝາຍ. ຄືນໜຶ່ງຂອງລະດູຝົນອີກຄັ້ງ, ໃນຕອນທີ່ຝົນກຳລັງຕົກປອກ, ທອງສະຫວັນນັ່ງຢູ່ພາຍໃນຫ້ອງເຫງົາ, ເບິ່ງອອກໄປໜ້າຕ່າງ ແລະ ທາຍຄຳຖາມກັບຕົນເອງອີກຄັ້ງ. ຖ້າໃນຄືນນັ້ນຂ້ອຍບໍ່ເປີດປະຕູລົດ, ບໍ່ຖາມເດັກນ້ອຍຄົນນັ້ນວ່າເປັນໃຜ, ບາງທີວັນນີ້ຂ້ອຍກໍຈະແມ່ນອີກຄົນໜຶ່ງໄປແລ້ວ. ຫຼັງຈາກແຜນການສ້າງບໍລິສັດໃໝ່ຂອງທອງສະຫວັນເລີ່ມແຜ່ຜ່ານຜົນ, ບໍລິສັດແຫ່ງນີ້ໄດ້ຖືກຕັ້ງຂຶ້ນໃຫ້ເປັນພື້ນທີ່ແຫ່ງການຮ່ວມຄິດ ແລະ ຮ່ວມສ້າງຂອງພະນັກງານທຸກຄົນ. ມັນບໍ່ໃຊ່ແນວທາງແບບເກົ່າທີ່ມີຄົນຂ້າງເທິງພິຈາລະນາທຸກຢ່າງແຕ່ລຳພັງ, ແຕ່ເປັນການເປີດປະຕູໃຫ້ຄວາມຄິດເຫັນ ແລະ ຄວາມເປັນຈິງຂອງຄົນເຮັດວຽກຖືກຮັບຟັງ. ຄວາມໄວ້ວາງໃຈ ແລະ ການຄ້ຳຈຸນໄດ້ເຮັດໃຫ້ບໍລິສັດໃໝ່ເພີ່ມເຕີບໄດ້ຢ່າງໄວ. ແຕ່ບໍ່ໃຊ່ທຸກຄົນຈະພ້ອມກັບຄວາມປ່ຽນແປງ, ມີບາງກຸ່ມຄົນທີ່ຕ້ານ ແລະ ຕັ້ງຄຳຖາມວ່າ ຄວາມຍຸຕິທຳ ແລະ ຄວາມເປັນທຳຈະນຳພາເຂົາໄປໄດ້ແຄ່ໃສ. ທອງສະຫວັນບໍ່ເຄີຍຕອບກັບຄຳຖາມນັ້ນດ້ວຍຄຳເວົ້າ, ແຕ່ເຂົາໃຊ້ການລົງມືເຮັດເພື່ອສະທ້ອນຄວາມເຊື່ອ ແລະ ຄວາມພະຍາຍາມຂອງຕົນໃຫ້ປະຈັກແກ່ທຸກຄົນ. ໃນດ້ານໜຶ່ງ, ຈັນທະວີກໍໄດ້ກັບຄືນໄປເຮັດວຽກທີ່ກະຊວງພານິດ ໃນຕຳແໜ່ງທີ່ມີຄວາມຮັບຜິດຊອບຫຼາຍຂຶ້ນ. ລາວກຳລັງເຂົ້າຮ່ວມໃນການຮ່າງກົດໝາຍສ້າງລະບຽບໃໝ່ເພື່ອປ້ອງກັນການທຸດຈະລິດ ແລະ ສົ່ງເສີມການໃຊ້ທຶນຢ່າງມີຄວາມຮັບຜິດຊອບ. ລາຍງານຂອງລາວໃນທຸກການປະຊຸມໄດ້ຮັບການຍົກຍ້ອງວ່າເປັນຄວາມກ້າທີ່ຫາໄດ້ຍາກ. ບໍ່ຫຼາຍຄົນທີ່ກ່ອນນັ້ນໄດ້ໃສ່ໃຈວ່າກົດໝາຍຈະເປັນຕົວປົກປ້ອງຊຸມຊົນໄດ້, ແຕ່ຈັນທະວີໄດ້ພິສູດໃຫ້ເຫັນ. ຂ້າງໜ້າເຫດການຫຼາຍຢ່າງເກີດຂຶ້ນ, ນ້ອຍຖືກຊວນເຂົ້າຮ່ວມໂຄງການແລກປ່ຽນໃນລະດັບລຸ້ນໃໝ່, ນາງໄດ້ໄປເປີດສາຍຕາກັບການສຶກສາ ແລະ ການພັດທະນາທີ່ຢູ່ຕ່າງແຂວງ. ໃນເວລາວ່າງຈາກການສຶກສາທີ່ຂຽນໄວ້ບ້ານ, ນາງໄດ້ພົບຄົນຫຼາຍຄົນທີ່ມີບາດແຜຄ້າຍກັນ ແລະ ນາງໄດ້ໃຊ້ຄວາມເຂົ້າໃຈຂອງຕົນເອງເພື່ອເປັນກຳລັງໃຈ ແລະ ເຮັດໃຫ້ພວກເຂົາເຫັນຄ່າຂອງການສູ້ເພື່ອສິ່ງທີ່ຖືກຕ້ອງ. ໃນມື້ໜຶ່ງ, ເວລາທີ່ທອງສະຫວັນນັ່ງຢູ່ຫ້ອງປະຊຸມກັບຄະນະກຳມະການຊຸດໃໝ່, ທ່ານໄດ້ຖາມຄວາມເຫັນພະນັກງານທຸກຄົນກ່ອນຕັດສິນໃຈໃນແຜນງານ. ນັ້ນແມ່ນສິ່ງທີ່ບໍ່ເຄີຍເກີດຂຶ້ນໃນອະດີດ. ສາຍຕາຂອງພະນັກງານແຕ່ລະຄົນເຕັມໄປດ້ວຍຄວາມປາດຖະໜາ ແລະ ຄວາມພ້ອມທີ່ຈະເປັນສ່ວນໜຶ່ງຂອງສິ່ງທີ່ໃຫຍ່ຂຶ້ນ. ມັນບໍ່ແມ່ນບໍລິສັດຂອງຄົນຄົນໜຶ່ງເທົ່ານັ້ນ, ແຕ່ແມ່ນພື້ນທີ່ໃຫ້ຄົນທຸກຄົນລົງມືເຮັດສິ່ງທີ່ມີຄ່າຮ່ວມກັນ. ແມ່ນແຕ່ຂໍ້ເທັດທີ່ໃນອະດີດຄືພະລັງທີ່ຄວບຄຸມທຸກຢ່າງ ບັດນີ້ກຳລັງຖືກຖອນອຳນາດ ແລະ ເປີດ. ແມ່ນແຕ່ການເຄື່ອນໄຫວທີ່ເຕັມໄປດ້ວຍຄວາມຄາດຫວັງ ແລະ ການຮ່ວມມືກັນຢ່າງເຂັ້ມແຂງ ກໍໄດ້ເກີດແຮງຕ້ານທີ່ບໍ່ໄດ້ມາຈາກຄົນນອກ, ແຕ່ເກີດຈາກພາຍໃນລະບົບເດີມເອງ. ກຸ່ມຜູ້ມີອຳນາດເກົ່າທີ່ເຄີຍໄດ້ປະໂຫຍດຈາກຄວາມສັບສົນ ແລະ ຄວາມບໍ່ໂປ່ງໃສ ເລີ່ມຈະຫາວິທີຕ້ານກັນແຜນງານຂອງທອງສະຫວັນ ແລະ ຈັນທະວີ. ພວກເຂົາໃຊ້ວິທີເກົ່າ, ທັງການປ່ອນຂ່າວປອມ, ການຈ້າງຄົນອອກມາປະທ້ວງ ແລະ ແມ່ນກະທັ່ງພະຍາຍາມຂຸດຄຸ້ຍອະດີດເພື່ອໃຫ້ເຂົາສູນສຽງ. ໜຶ່ງໃນເຫດການທີ່ເຮັດໃຫ້ສະຖານການເຄັ່ງຕຶງຂຶ້ນ ແມ່ນຂ່າວປອມກ່ຽວກັບນ້ອຍ ທີ່ຖືກແຜ່ສະຫຼອກຜ່ານສື່ສັງຄົມ, ຂ່າວວ່ານາງເປັນຜູ້ຖືກຈ້າງມາຈາກຕ່າງປະເທດ, ຂ່າວວ່ານາງບໍ່ແມ່ນເດັກລາວແທ້ ແລະ ຂ່າວອື່ນທີ່ມີເນື້ອຫາບິດເບືອນ ເພື່ອຫຼຸດຄ່າຄວາມເຊື່ອຖືຂອງນາງ ແລະ ກະທົບໄປໃຫ້ແຜນງານຂອງທອງສະຫວັນຖືກຊະລໍຄວາມເຄື່ອນໄຫວ. ແຕ່ແມ່ນຄວາມຈິງຍ່ອມເປັນຄວາມຈິງ ແລະ ສິ່ງທີ່ເກີດຂຶ້ນໃນເວລານັ້ນ ກໍແມ່ນນ້ອຍບໍ່ໄດ້ໄວ້ວາງໃຈ ຫຼື ຢຸດເຮັດສິ່ງທີ່ຖືກຕ້ອງ, ແມ່ນແຕ່ນາງໄດ້ເອົາໃຈໃສ່ເຮັດວຽກຫຼາຍຂຶ້ນ, ອອກພົບປະຄົນ, ຂຽນປະສົບການລົງໃນບລັອກ ແລະ ໃຫ້ສຳພາດຢ່າງຊັດເຈນ. ໃນທຸກຄັ້ງທີ່ມີໂອກາດ, ພວກນັກຂ່າວອິດສະຫຼະໄດ້ເລີ່ມຕິດຕາມຂ່າວທີ່ແທ້ຈິງ ແລະ ໄດ້ແຜ່ຂ່າວສານສະທ້ອນໃຫ້ຄົນເຫັນຄວາມພຽງພໍຂອງນາງ. ໃນຂະນະດຽວກັນ, ທອງສະຫວັນໄດ້ຈັດງານສຳມະນາຄັ້ງໃຫຍ່ ເພື່ອໃຫ້ຄົນໃນວົງການທຶນ ແລະ ການເມືອງໄດ້ມາເຫັນຕົວຢ່າງທີ່ແທ້ຈິງຂອງການບໍລິຫານໂດຍຄວາມຊື່ສັດ ແລະ ຄວາມໂປ່ງໃສ. ໃນງານນັ້ນ, ນ້ອຍໄດ້ຖືກເຊີນເປັນຄົນປາຖະກະຖາເປີດ ໃນຫ້ອງປະຊຸມທີ່ເຕັມໄປດ້ວຍຜູ້ບໍລິຫານ, ນັກລົງທຶນ ແລະ ນັກຮຽນນັກສຶກສາລຸ້ນໃໝ່. ນາງກ້າວຂຶ້ນໄປໜ້າເວທີດ້ວຍໃຈທີ່ສັ່ນແຕ່ໝັ້ນໃຈ ແລະ ເວົ້າຄຳແລກວ່າ, ຂ້ອຍຄືຄົນທົ່ວໄປທີ່ເຄີຍຖືກມອງຂ້າມ, ແຕ່ຂ້ອຍກໍມີຕາ, ມີຫູ ແລະ ມີຫົວໃຈ, ແລະ ວັນນີ້ຂ້ອຍຢາກໃຫ້ຄົນທຸກຄົນຮູ້ວ່າ ຄວາມຈິງບໍ່ໄດ້ເປັນຂອງຄົນທີ່ມີອຳນາດເທົ່ານັ້ນ, ແຕ່ເປັນຂອງຄົນທຸກຄົນທີ່ກ້າຈະຢືນຢັນມັນ. ສຽງປະມືມມືໄດ້ດັງຂຶ້ນຢ່າງເຄື່ອນໄຫວຈາກທຸກມຸມຫ້ອງ. ຄືນນັ້ນໄດ້ກາຍເປັນຄືນທີ່ປ່ຽນແປງຊີວິດຂອງນ້ອຍໃນທຸກມິຕິ. ບໍ່ໃຊ່ເພາະນາງກາຍເປັນຄົນດັງ, ແຕ່ເປັນເພາະນາງຮູ້ສຶກວ່າຄຳເວົ້າຂອງນາງມີຄ່າ ແລະ ສາມາດເປັນສຽງໃຫ້ຄົນອື່ນໄດ້. ຫຼັງຈາກງານປາຖະກະຖາຂອງນ້ອຍ, ການເຄື່ອນໄຫວຂອງສັງຄົມເລີ່ມເກີດຄວາມເຄື່ອນໄຫວໃໝ່. ທຸກພາກສ່ວນເລີ່ມມີການປະຊຸມຖົມເຖິງເລື່ອງຄວາມຍຸຕິທຳ, ການຄຸ້ມຄອງທຶນສາທາລະນະ ແລະ ສິດຂອງປະຊາຊົນໃນການມີສ່ວນຮ່ວມຕໍ່ຄວາມເປັນໄປຂອງປະເທດ. ຂ່າວຂອງນາງຖືກແຜ່ສະຫຼອກໄປໃນສື່ທັງໃນ ແລະ ນອກປະເທດ. ມີສື່ຕ່າງປະເທດຫຼາຍແຫ່ງຂໍສຳພາດບຸກຄົນຂອງນາງ, ແຕ່ນາງບໍ່ຮັບ. ນາງເລືອກທີ່ຈະຢູ່ໃນຄວາມສະຫງົບ ແລະ ໃຫ້ສຽງຂອງນາງເຮັດວຽກແທນການໂພສຮູບ ຫຼື ສະແດງຕົນໃນສື່. ທອງສະຫວັນເຫັນເຊັ່ນນັ້ນກໍຂຶ້ນສຽງຊື່ນຊົມ. ລາວໄດ້ຮູ້ຈັກນ້ອຍໃນຖານະເດັກສາວຜູ້ລົ້ມລົງ, ແຕ່ບັດນີ້ນາງເປັນສັນຍາລັກຂອງຄວາມກ້າ ແລະ ຄວາມຈົງຮັກຄວາມຈິງ, ເປັນຄົນທີ່ບໍ່ເຄີຍໄດ້ຮັບການສະໜັບສະໜູນ, ແຕ່ກໍກ້າທີ່ຈະລຸກຂຶ້ນເວລາທີ່ຄົນອື່ນນິ່ງງຽບ. ໃນຄວາມເຄື່ອນໄຫວທີ່ເຫັນຈາກພາຍນອກ, ຈັນທະວີໄດ້ເຂົ້າໄປໃນສະພາຫຼາຍຄັ້ງ ກັບການຮັບຜິດຊອບໃນການຍົກຍ້ອງກົດໝາຍຂ້ອນຕ່າງໆ ທີ່ກ່ຽວຂ້ອງກັບການປ້ອງກັນການທຸດຈະລິດ ແລະ ສົ່ງເສີມການມີສ່ວນຮ່ວມຂອງພົນລະເມືອງ. ລາຍງານຂອງເຂົາໄດ້ເພີ່ມຄວາມໜ້າເຊື່ອຖືໃຫ້ແກ່ຂະບວນການປົກຄອງ ແລະ ຂັບເຄື່ອນພາລະບົດໃໝ່ຂອງປະເທດ. ໃນຊ່ວງນັ້ນເອງ, ກະຊວງສຶກສາໄດ້ສົ່ງເອກະສານມາຍັງບໍລິສັດຂອງທອງສະຫວັນ ເພື່ອເຊີນນ້ອຍເຂົ້າຮຽນໃນໂຄງການທຶນພິເສດສຳລັບເດັກທີ່ເຮັດປະໂຫຍດໃຫ້ຊຸມຊົນ, ແມ່ນທຶນທີ່ເຮັດໃຫ້ນາງສາມາດໄປຮຽນຕໍ່ໄດ້ທີ່ມະຫາວິທະຍາໄລໃນນະຄອນຫຼວງ, ພ້ອມກັບການຮັບຮອງຈາກລັດ. ກ່ອນນີ້ນ້ອຍບໍ່ເຄີຍຝັນວ່ານາງຈະໄດ້ມີໂອກາດຫຼວງເຊັ່ນນີ້. ນາງສັ້ນສົ້ງອອກຈາກບ່ອນທີ່ຄັບແຄນຂອງຕົນ ມາຢືນຢູ່ໃນບ່ອນທີ່ເປີດກວ້າງ ແລະ ເຕັມໄປດ້ວຍໂອກາດ. ໃນມື້ສຸດທ້າຍຂອງການປະຊຸມປະຈຳປີຂອງບໍລິສັດ, ທອງສະຫວັນໄດ້ເຮັດການປະກາດສິ່ງໜຶ່ງທີ່ເຮັດໃຫ້ທຸກຄົນຕື່ນເຕັ້ນ. ເຂົາກ່າວວ່າ, ຂ້ອຍຈະປະກາດການຖອນຕົນຈາກຕຳແໜ່ງປະທານບໍລິສັດ ແລະ ໃຫ້ການນຳພາແກ່ຄົນລຸ້ນໃໝ່ໄປສູ່ອະນາຄົດຂອງທຸລະກິດແຫ່ງນີ້, ເພື່ອຢືນຢັນວ່າສິ່ງທີ່ຂ້ອຍຮ່າງຂຶ້ນ ບໍ່ໃຊ່ພຽງແຕ່ຄວາມສວຍງາມຕາມຄຳປະສົນແຕ່ເທົ່ານັ້ນ, ແຕ່ເປັນລະບົບທີ່ສາມາດຢູ່ຕໍ່ໄດ້ດ້ວຍຕົນເອງ. ຄຳປະກາດນັ້ນໄດ້ສ້າງຄວາມສະທ້ານໃນຫ້ອງປະຊຸມ, ແຕ່ພໍທຸກຄົນໄດ້ເຫັນນ້ອຍເຂົ້າມານັ່ງຢູ່ຂ້າງຂອງທອງສະຫວັນ ກັບໃບໜ້າທີ່ໝັ້ນໃຈ ແລະ ປາກກາຍຂອງຄົນທີ່ເຕີບໃຫຍ່ຈາກການຮັບຟັງ, ບໍ່ໃຊ່ຈາກການບົດບັງ, ທຸກຄົນຈຶ່ງເຂົ້າໃຈທັນທີວ່າ ພາລະກິດຕໍ່ໄປກຳລັງຕົກຢູ່ໃນມືຄົນທີ່ເໝາະສົມທີ່ສຸດແລ້ວ. ໃນຕອນເຊົ້າຂອງມື້ທີ່ເປັນຈຸດເລີ່ມຕົ້ນໃໝ່, ນ້ອຍໄດ້ກ້າວເຂົ້າສູ່ສຳນັກງານໃໝ່ຢ່າງງຽບ, ແຕ່ເຕັມໄປດ້ວຍຄວາມໝັ້ນໃຈ. ນາງບໍ່ເຄີຍຈິນຕະນາການເລີຍວ່າ ເດັກສາວຜູ້ເຄີຍເປັນຄົນຖືກມອງຂ້າມ ຈະກາຍເປັນຜູ້ນຳການປ່ຽນແປງໄດ້ພາຍໃນເວລາບໍ່ເຖິງ 2 ປີ. ນາງໄດ້ຮັບໜ້າທີ່ເປັນຫົວໜ້າໂຄງການສົ່ງເສີມຄວາມໂປ່ງໃສໃນການໃຊ້ງົບປະມານ ແລະ ຄວບຄຸມການມີສ່ວນຮ່ວມຂອງປະຊາຊົນໃນການຈັດສັນທຶນພັດທະນາ, ພ້ອມທັງໄດ້ປະສານງານກັບທອງສະຫວັນ, ຜູ້ທີ່ບັດນີ້ໄດ້ກ້າວສູ່ຕຳແໜ່ງທີ່ປຶກສາພິເສດໃຫ້ລັດໃນດ້ານຄວາມຍຸຕິທຳທາງສັງຄົມ ແລະ ທຸລະກິດຢ່າງຍືນຍົງ. ຫຼາຍໂຄງການໃນທຸກແຂວງເລີ່ມມີການເຂົ້າຮ່ວມຂອງປະຊາຊົນຫຼາຍຂຶ້ນ, ບໍ່ວ່າຈະເປັນແຜນສ້າງໂຮງຮຽນ, ການສ້າງສະພາບແວດລ້ອມ ຫຼື ການຄຸ້ມຄອງຄວາມປອດໄພໃນຊຸມຊົນ. ທຸກສຽງທີ່ເຄີຍຖືກມອງຂ້າມກໍໄດ້ຖືກຍອມຮັບ ແລະ ຖືກນຳໄປໃຊ້ໃນການຕັດສິນໃຈຈິງໃນສ່ວນການປົກຄອງ. ຄວາມປ່ຽນແປງດັ່ງກ່າວບໍ່ໃຊ່ສິ່ງທີ່ເກີດຂຶ້ນໃນຄືນດຽວ ແລະ ນີ້ກໍແມ່ນບົດຮຽນທີ່ນ້ອຍໄດ້ເວົ້າໄວ້ຢ່າງຊັດເຈນໃນວັນທີ່ນາງໄດ້ຂຶ້ນປາຖະກະຖາອີກຄັ້ງໃນງານສຳມະນາປະຈຳປີຂອງລັດ. ຂ້ອຍບໍ່ເຄີຍສູ້ແທນຄົນອື່ນ, ແຕ່ຂ້ອຍສູ້ເພື່ອທຸກຄົນມີສິດສຽງໃນສິ່ງທີ່ກ່ຽວຂ້ອງກັບຊີວິດຂອງເຂົາເອງ. ຂ້ອຍຮູ້ວ່າບາງຄັ້ງການກ້າບອກຄວາມຈິງແມ່ນເຈັບ ແລະ ຖືກຕິຊົນ, ແຕ່ມັນຄືການຈຸດໄຟໃຫ້ກັບຫົວໃຈຄົນອື່ນໃຫ້ກ້າຕາມ. ຄວາມເຂັ້ມແຂງ ແລະ ຄວາມຈົງຮັກຄວາມຈິງຂອງນາງກາຍເປັນພະລັງໃຈໃຫ້ລຸ້ນໃໝ່ຕ່າງໆໄດ້ລຸກຂຶ້ນສູ້, ເລີ່ມຈາກການຮຽນຮູ້, ການຖາມ ແລະ ການຮ່ວມມືກັນຢ່າງບໍ່ເກງກົວ. ປະເທດລາວກໍໄດ້ເຂົ້າສູ່ຈຸດມຸ່ງຂອງການປ່ຽນແປງທີ່ບໍ່ມີແຕ່ສິ່ງກໍ່ສ້າງ, ແຕ່ເປັນການກໍ່ສ້າງດ້ວຍຫົວໃຈ. ທອງສະຫວັນໄດ້ຢືນຢັນຄຳຕັດສິນໃຈຂອງຕົນວ່າ ການມອບສົ່ງພາລະກິດໃຫ້ຄົນລຸ້ນໃໝ່ເປັນການສ້າງສືບຕໍ່ຂອງຄວາມໝາຍ ແລະ ນັ້ນແມ່ນເວລາທີ່ລາວສາມາດຖອນຕົນດ້ວຍໃບໜ້າທີ່ມີລະຫັດສົດ ແລະ ພົບຄວາມສຸກ. ໃນຄືນສຸດທ້າຍ, ນ້ອຍໄດ້ກັບໄປບ້ານທີ່ບ້ານຂອງນາງຄືນທີ່ຫຼາຍປີກ່ອນເຄີຍເປັນສະຖານທີ່ຂອງນ້ຳຕາ ແລະ ຄວາມເຈັບປວດ, ບັດນີ້ກາຍເປັນພື້ນທີ່ເຕັມໄປດ້ວຍລະຫັດສົດ. ນາງນັ່ງຢູ່ພຸ້ນຕົ້ນໄມ້ເກົ່າ ແລະ ຈົ່ງເບິ່ງທ້ອງຟ້າໃນຄືນທີ່ເງີຍສະຫງົບ ແລະ ກ່າວກັບຕົນເອງແບບເບາະ ຂ້ອຍບໍ່ແມ່ນຜູ້ປ່ຽນແປງໂລກ, ແຕ່ຂ້ອຍໄດ້ປ່ຽນແປງຫຼາຍຊີວິດດ້ວຍສຽງ ແລະ ກາຍຂອງຂ້ອຍເອງ.